ປີ 2025 ເມືອງປະທຸມພອນເພີ່ມປະສິດທິພາບການຈ່າຍຄ່າທຳນຽມດ້ວຍການເປີດຈຸດບໍລິການເກົ້າກຸ່ມບ້ານ. ເມືອງປະທຸມພອນໄດ້ເລີ່ມເປີດຂະບວນການເສຍຄ່າທຳນຽມທາງປະຈຳປີ 2025 ເຊິ່ງໄດ້ຈັດຂຶ້ນໃນວັນທີ 13 ພຶດສະພາ 2025 ຢູ່ທີ່ຫ້ອງການກຸ່ມ 6 ສະໂນດ ໂດຍການນຳພາຂອງທ່ານ ໄຊຍະສິດ ອັກຄະວົງ ກຳມະການພັກເມືອງ, ຫົວໜ້າຫ້ອງການການເງິນເມືອງປະທຸມພອນ, ມີສ່ວຍສາອາກອນປະຈຳເມືອງປະທຸມພອນ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ໄຊຍະສິດ ອັກຄະວົງ ກຳມະການພັກເມືອງ, ຫົວໜ້າຫ້ອງການການເງິນເມືອງປະທຸມພອນ ໄດ້ກ່າວວ່າ ປີ 2025 ເມືອງປະທຸມພອນ ພວກເຮົາໄດ້ຮັບມອບໝາຍແຜນລາຍຮັບພູດຂອງແຂວງ 16.808 ຕື້ກີບ, ເພີ່ມຈາກແຜນທີ່ຜ່ານມາ 20 ເປີເຊັນ. ເວົ້າສະເພາະລາຍຮັບຄ່າທຳນຽມທາງປີ 2025 ພວກເຮົາໄດ້ຮັບໃນໂຕເລກ 300 ລ້ານກີບ, ເທົ່າກັບ 2 ເປີເຊັນຂອງແຜນລາຍຮັບທັງໝົດ. ຜ່ານການຈັດຕັ້ງ 4 ເດືອນຕົ້ນປີ ສາມາດປະຕິບັດໄດ້ 2.897 ຕື້ກີບ, ເທົ່າກັບ 17 ເປີເຊັນຂອງແຜນການປີ. ຖ້າສົມທຽບໃສ່ແຜນງວດ 2 ໄດ້ 34 ເປີເຊັນ. ສຳລັບການເປີດຂະບວນການເສຍຄ່າທຳນຽມທາງຂອງເມືອງປະທຸມພອນ ແມ່ນຈະໄດ້ສືບຕໍ່ເຄື່ອນໄຫວຕັ້ງຈຸດເປີດບໍລິການອີກແປດກຸ່ມບ້ານ, ຄາດຄະເນວ່າປະມານທ້າຍເດືອນກັນຍາປີ 2025 ຈຶ່ງສຳເລັດ.